ບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທີ່ໃກ້ ແລະ ໄກ FC ທົ່ວໂລກເນາະ ພໍ່ແມ່ພີ່ນ້ອງ ຈາກຕຳຫຼວດສຸວັນ USA ແລະ ນາງນ້ຳທິບ. ພໍ່ແມ່ພີ່ນ້ອງ ມື້ນີ້ມາເບິ່ງກັນວ່ານາງນ້ຳທິບເຮັດຫຍັງກິນ ພັນປາ ພັນກວາງເລີຍນະ ມາພັນຊີ້ນກັນເນາະ ພໍ່ແມ່ພີ່ນ້ອງ. ນີ້ກໍຫາກໍມາຕັ້ງແຕ່ນະ ເຮັດຝາເຮືອນຫາກໍແລ້ວ ນີ້ແລ້ວເລີຍມື້ນີ້ ແລ້ວຄັກເລີຍນັ້ນນະ. ໄປຫາກໍເຂົ້າມາເລີຍ ບໍ່ໄດ້ນັ້ນວ່າເບິ່ງນາງທິບ ນາງທິບເຮັດຫຍັງກິນເນາະ. ມາເບິ່ງນຳກັນພໍ່ແມ່ພີ່ນ້ອງ ວ່ານາງນ້ຳທິບເຮັດຫຍັງ ນາງນ້ຳທິບ. ພັນກວາງພີ່ນ້ອງ ສະບາຍດີ ສະບາຍດີ. ພັນຊີ້ນກວາງ ຊີ້ນກວາງແຫຼະພໍ່ແມ່ພີ່ນ້ອງ ກວາງເດີ ບໍ່ແມ່ນງົວເດີ ອັນນີ້ກວາງ ກວາງ ຄັກຂະໜາດເລີຍ. ກັນເດີ ເອົາກິນ ອ່າງໄວ້ສອງສາມມື້ລະ ແມ່ນລະ ກິນເທື່ອ ອ່າງໄວ້ຢ່າງດີເລີຍ ຊີ້ນກວາງຄັກຂະໜາດເລີຍ ບໍ່ໄດ້ຊີ້ນງົວເດ້ ພີ່ນ້ອງ. ເຂົ້າແລງນຳກັນ ເຂົ້າແລງນຳກັນພໍ່ແມ່ພີ່ນ້ອງ ອ່າງໄວ້ຢ່າງດີ. ເຂົ້າປຸ້ນ ເຂົ້າປຸ້ນ ແຈ່ວເນາະ ຜັກ ຜັກ ນີ້ນະ ນັ້ນ ກຸ້ງ ເອົາໄວ້ກຸ້ງ ອັນນັ້ນນະ ປາໝຶກ. ເອົາ ໃຫ້ນ້ອງມາກິນເຂົ້ານຳກັນ ພໍ່ແມ່ພີ່ນ້ອງ. ທີ່ເຈົ້າໄດ້ທີ່ໄດ້ທາງແລ້ວເນາະ ມາກິນນຳກັນ. ເຫັນບໍ່ ນີ້ກະຊີ້ນກວາງ ປາໝຶກເນາະ ແຈ່ວ ແຈ່ວ ແລ້ວກໍຜັກ ຜັກສະຫຼັດ ຜັກ ຜັກຫຍັງນີ້ນະ ຜັກຫຍັງນີ້ ຜັກເລີດບໍ່ ນາງເລີດ ແລ້ວກໍເຂົ້າປຸ້ນເນາະ. ມາແຊບໆເລີຍ ມາແຊບໆນຳກັນພໍ່ແມ່ພີ່ນ້ອງ ມາແຊບໆ ກິນນຳຕຳຫຼວດສຸວັນ USA ເນາະ. ມາກິນເຂົ້ານຳກັນ ເຂົ້າແລງ. ນ້ຳທິບເພິ່ນເຮັດອັນນີ້ ສ້າງມາຕັ້ງຫຼາຍມື້ແລ້ວວ່າຊັ້ນເດ້ ບໍ່ໄດ້ມີເວລາເລີຍມາກິນ. ຮະ ນີ້ໝາກເຜັດເດີ ນີ້ເດີ ພໍ່ແມ່ພີ່ນ້ອງ ໝາກເຜັດໃສ່ມັນຈະຄ່ອຍແຊບເນາະ ສະເໝີ. ຮະ ກ່ອນອື່ນເນາະ ຂອບໃຈສູ່ຜູ້ສູ່ຄົນທີ່ເຂົ້າມາກິນເຂົ້ານຳຕຳຫຼວດສຸວັນ USA ຫຼື ສຸວັນ ແລະ ນາງນ້ຳທິບ ຢູ່ສະຫະລັດອາເມລິກາ ລັດຈໍເຈຍເນາະ. ຜູ້ໃດຖ້າເຂົ້າມາກະກົດແຊ ກົດແຊ ກົດໄລ ກົດ subscribe ໃຫ້ແດ່. Everybody welcome, come have some dinner. Today we gonna have a, I don't know, man, deer meat, okay, octopus and bunch of lettuce, you know, we gonna put together. I don't know how to say it in English, but anyway. So ມາ ມາຟັງ. ເອົາພັນນຳກັນເນາະ ເອົາແຊບໆເລີຍ ເອົາ ບໍ່ຫຼາຍ. ເອົາມືຈັບເດີພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ ພັນກໍຕ້ອງມືຈັບໂລດ ໃສ່ໂລດ. ບໍ່ເອົາມືຈັບບໍ່ແຊບເດ້ ຕ້ອງເອົາມືຈັບເອົາ. ໂອ້ ຢາກຄຳໃຫຍ່ໆໜ້ອຍໜຶ່ງເດີພໍ່ແມ່ພີ່ນ້ອງ. ວ່າຊັ້ນວ່າຊີ້ເດີ. ນ້ຳທິບ ພີ່ນ້ອງ ມາເດີ ມາເດີ ມາເດີ. ຮະ. ເຂົ້າແລງນຳກັນເດີ. ບໍ່ ໃຫ້ປຸ້ນຊັ້ນ. ໃຫ້ປຸ້ນ. ໃຫ້ປຸ້ນ ບໍ່ວ່າເນາະ ເຜັດຫຼິ້ນ ເອົາເຂົ້າປຸ້ນຊັ້ນນະ. ກິນຜັກໃສ່ເຂົ້າປຸ້ນເອົາ ອັນວ່າກິນເຂົ້າຈັບແຮງກະທວມນີ້ນະ. ອຸ້ຍ ເພື່ອ ມັນບໍ່ໄດ້ເບິ່ງ ພຶບ ກວ້າງແລ້ວບັດນີ້. ອັດພ້ອມຮຽບຮ້ອຍ ເອົາມັນກໍໄດ້ ຢື້ເອົາ ແຂນຍາວຢູ່ດອກ. ໂອ້ຍ ຄືຮ້ອນແທ້ບັດນີ້. ອະໄລ? ປາບຶກ ກິນປາບຶກ. ມື້ເຊົ້ານີ້ເຮົາວ່າໜາວຫວາ? ເຮົາຮ້ອນເຮັດກິນນີ້ເດ້. ເຮັດກິນກໍຮ້ອນ ເຮັດກິນມາເລີຍນີ້. ຂົ້ວເນາະ ກໍຮ້ອນເອງ. ເຜັດແລ້ວ. ກິນເຂົ້າຢູ່ອາເມລິກາລືມນ້ຳບໍ່ໄດ້ເດີພໍ່ແມ່ພີ່ນ້ອງ ບໍ່ໄດ້ເດັດຂາດ ຕ້ອງໄດ້ກິນນ້ຳ ບາງເທື່ອມັນລຶ້ງແລ້ວນະ. ໄປເຮັດວຽກຢູ່ນອກນີ້ມັນຮ້ອນແດ່ໜ້ອຍໜຶ່ງ ເລີຍອັນນັ້ນ ກິນນ້ຳຫຼາຍແດ່ເນາະ. ເອົາ ໄປໆມາໆຢູ່. ໝາກເລັ່ນນີ້ປູກເອົາໄດ້ນີ້ນະ ເປັນດີຂະໜາດເລີຍ. ໝາກເລັ່ນປູກເອົາບາດນີ້ ໜ້າບ້ານ ໜ້າບ້ານ ໝາກເລັ່ນໜ້າບ້ານ ນີ້ບໍ່ໄດ້ເກັບມື້ນີ້ ມັນສຸກອີກໜ້ອຍໜຶ່ງ ບໍ່ໄດ້ສຸກຄັກປານໃດ. ຄຳໃຫຍ່ເນາະ. ໂອ້ຍ ໃຫຍ່ຂະໜາດເລີຍ. ຢູ່ອາເມລິກາຜັກເຂົາຈະໃສ່ໄວຕາມິນຫຼາຍ. ພຸ້ນນະ ໃບບັກໃຫຍ່ເບີເລີເລີຍ. ບໍ່ມີປອດສານພິດເລີຍຢູ່ອາເມລິກາ. ໝາກເລັ່ນນະເດ ເຂົາປູກເອງ. ເອີ ມີແຕ່ໝາກເລັ່ນເຈົ້າແຫຼະເນາະ ປອດສານພິດ. ແຕ່ວ່າໝ່ອງອັນ ເຂົາເວົ້າເລື່ອງຂາຍພຸ້ນເນາະ ເຂົາເຈົ້າຂາຍບໍ່ມີ ເຂົາປູກເອງ. ເດີພີ່ນ້ອງ ກິນຄຳໃຫຍ່ນຳກັນ. ໄດ້ກິນອາຫານຕາຈວດ ຄຳໃຫຍ່ຕາຈວດ ເນາະ. ຄຳໃຫຍ່ໜ້ອຍໜຶ່ງ. ເອົາໃສ່ຫັ້ນຊະນີ້ ເພິ່ນໃຫຍ່ຂຶ້ນອີກຫັ້ນເນາະ. ກິນໃສ່ໜ້ອຍໜຶ່ງ ກິນບໍ່ໄດ້. ສະຫຼັດໃສ່ເອົາ. ບໍ່ກິນຜັກກໍຊິເນົ່າປາກ. ເນົ່າໄວໆ ຜັກ. ອີ່ຫຼີເດ້ ຜັກມີພິດນະ. ເພາະວ່ານັ້ນເດ້ ບໍ່ມີສານພິດເດ້. ຊີ້ນກວາງລະຢາກໂພຍໜ້ອຍໜຶ່ງ ບໍ່ຄືຊີ້ນງົວ. ຊີ້ນງົວຫຍາບ. ເອີ ຊີ້ນງົວມັນຫຍາບ. ມື້ນີ້ຄົວເບິດ ກິນໂພຍ ຍັງແຊບອີກ ດີເພື່ອສຸຂະພາບ. ຄັນໄດ້ກິນກວາງ ເພາະມັນກິນອາຫານ ມັນກິນໃບໄມ້ໃບຫຍັງຕໍ່ໄປເດ້. ງົວເຂົາເຈົ້າຍັງເອົາເຄື່ອງມາໃຫ້ເຂົາກິນຢູ່. ອາຫານມັນຍ່ອຍ. ງົວຕ້ອງເພີ່ມອາຫານຄືກັບໄກ່ ໄກ່ມັນເພີ່ມອັນຫົວອາຫານ. ມາເດີ ມາເດີ ແຊບໆເດີພີ່ນ້ອງ. ຍົວໆ. ພັນແບບງ່າຍໆເລີຍ. ກິນອັນນີ້ຕ້ອງຊ້າໆ ໄວບໍ່ໄດ້. ອີ່ມໄວລະຫິວໄວນີ້. ຂ້ອຍພັນແບບງ່າຍໆນະ ຊີ້ນໃສ່ແລ້ວເອົາຜັກໃສ່ລົງ ຄັກແບບໜຶ່ງອີກເນາະ. ລວມມິດ. ລວມມິດ. ອີ່ມນ້ຳກ່ອນອີ່ມເຂົ້າ. 11 ນາທີລະ. ເອີ ພາໄປເບິ່ງຊີ້ນກວາງເຂົາແດ່. ຕາກຊີ້ນກວາງພີ່ນ້ອງ ຕາກຊີ້ນກວາງຊິມາກິນຢູ່ປະເທດລາວ. ເຮັດຊີ້ນກວາງຫວາ? ນີ້ ພາໄປເບິ່ງນີ້. ຂາມັນບັກຫຼາຍນີ້ ແຕ່ເຊົ້າເຈັບເບິດແອວ. ເປັນອາກລາກ ປົກກະຕິບໍ່ເຮັດເດ້ ເນາະ. ປົກກະຕິບໍ່ເຮັດຊີ້ນຫຼອດກວາງຈັກເທື່ອ. ມື້ນີ້ມາເຮັດຊີ້ນຫຼອດກວາງພີ່ນ້ອງ ໂຕນີ້ພາໄປເບິ່ງ ໄດ້ສາມຖາດ. ຈະໄປກິນປະເທດລາວ ເອົາມັນຊິຮອດແລ້ວ ຊົ່ວຊິເມືອຢ້ານຂ້ອຍກິນເບິດຢູ່. ມັນແຊບ. ເອີ ແຕ່ບໍ່ຮອດລາວຈ້ອຍ. ມັນຈະຮອດທ້ອງກ່ອນ. ຍ່າງຮອດລາວນີ້ກະ ຮອດປະເທດລາວແລ້ວ ຂຶ້ນມາ ມາ. ເກືອບຈະມີຊິໄຄເດີ. ຜູ້ສັ່ງກໍໄດ້. ເກືອບໃສ່ອັນນັ້ນເດີ ເພິ່ນວ່າຜູ້ສັ່ງ. ຜູ້ເຮັດກໍບໍ່ຮູ້ເລື່ອງ ບໍ່ເຄີຍເຮັດຈັກເທື່ອ ຊີ້ນຫຼອດຊີ້ນເລີດ ບໍ່ໄດ້ເກືອບໃສ່ຫຍັງ ເພິ່ນມາຊິໄຄ ເພາະວ່າບາງເທື່ອເພິ່ນເອົາເມືອໄປເຮັດເອາະ ບາງເທື່ອຢາກເອາະ ຢາກອັນນັ້ນກໍມີ. ທອດກໍທອດ ສ່ວນຫຼາຍກໍຊິເອາະເຂົາວ່າ ເອາະສະພາບບ້ານເຮົາແຊບເດ້ ກວາງອີ່ຫຼີເດ້ພີ່ນ້ອງ. ຈື່ໄດ້ແຕ່ກີ້ຢູ່ຊຽງຂວາງ ເຂົາເຈົ້າມາຂາຍຊີ້ນງົວໄດ໋ ເຂົາເຈົ້າວ່າ. ງົວແທ້ບໍ່ລະ? ບໍ່ແມ່ນຊີ້ນຄວາຍໄດ໋ ວ່າຊັ້ນເດ. ເຂົາຈ້າງມາແມ່ນງົວ. ຕົວະກັນໄດ້ເນາະ. ມັນກໍເປັນອັນນັ້ນປະເພນີບ້ານເຮົາ. ຫາຕົວະ ຫາຕົວະກັນເນາະ ພີ່ນ້ອງ. ມັກ ຄັນເວົ້າດີແລ້ວກໍບໍ່ມັກ. ມັນເປັນມາແຕ່ໃດເດ? ເປັນມາແຕ່ບັ້ນເດີມບໍ່? ມາແຕ່ດຶກດຳບັນ. ແຕ່ຕົວະນີ້ ໃຫຍ່ຂະໜາດເລີຍພຸ້ນນະ ຄຳບັກໃຫຍ່. ບໍ່ກິນກໍສະຫຼັດຊິເນົ່າແລ້ວ ເນົ່າໄວໆ. ຊື້ມາສອງຕົ້ນ ນ້ອງເອີຍ. ປາໝຶກ ປາໝຶກຍັກ. ນັ້ນມີແຕ່ໜວດມັນຊື່ໆ ເດ້ຫັ້ນ ແຕ່ໂຕມັນຍັງບໍ່ໄດ້ເຮັດ ແມ່ນບໍ່? ແຕ່ໜວດມັນຊື່ ແຕ່ໂຕ ໜວດປາໝຶກ. ຍ່າກໍວ່າມັນມີແຂ້ວ. ຢາກນະ. ຄັກບໍ່? ຄັກເນາະ. ເອົາເລື່ອງ. ອັນຂອງແພງເຈັບທ້ອງ ຂອງແພງບໍ່ສົດນະ. ນີ້ແມ່ກໍມີ ມັນບໍ່ເຄີຍກິນເທື່ອ. ເຮົາເບິ່ງຢູ່ແຕະເຂົາເຈົ້າເຮັດຫັ້ນງາມໆ ເນາະ. ບັດເອົາມາກິນວ່າຊັ້ນ ມາຂາຍມັນເປື່ອຍ ແລ້ວວ່າເປື່ອຍເບິດ. ເສຍດາຍເງິນເດ້. ແທ້ວ່າເນາະ. ມັນດົນເດ້ ບໍ່ຮູ້ຈັກມັນມາຍາມໃດ. ມັນຢູ່ໃນຫັ້ນ ມັນເປື່ອຍ ມັນກະນ້ຳກ້ອນລະລາຍລະເປື່ອຍເບິດ. ພັນງ່າຍໆ. ອີກບໍ່? ຄັກບໍ່? ຂອບຄຸນ. ເອົາອີກມາເລື່ອງໜຶ່ງ ເລື່ອງສຸດທ້າຍ. ສອງຄົນ. ສຸດທ້າຍຕ້ອງພັນຊິໄດ້ມັນຄັກ. ລວມມິດ. ສາມ. ເຕັມຖ້ວຍຂະໜາດ. ແຊບດີເນາະ. ເອົາຫົວໃສ່ນຳ. ເຜັດພີ່ນ້ອງ ພີ່ນ້ອງປ້ອງປາຍເອີຍ ເຜັດ ເຜັດ ເຜັດ. ໂອ້ຍ ດີ. ຄັກ ຄັກ ຄັກຫຼາຍ ເວົ້າກັນບໍ່ໄດ້ ພໍ່ແມ່ພີ່ນ້ອງ. ແຊບ ແຊບແຮງ. ລາວກໍໜ້າຊິກິນແຊບໆ. ອ້າວ ກິນຢູ່ບໍ່ແຊບຊະ. ຂາດອັນນັ້ນ. ສ່ມັນຈັ່ງແຊບ. ພັນເຂົ້າປຸ້ນພັນຫຍັງບ້ານເຮົາຕ້ອງໃສ່ໜໍ່ໄມ້ນຳເດ້ ເນາະ ຄັກເນາະ. ແມ່ນເດ້ ໃຫ້ກິນເພື່ອສຸຂະພາບ. ກິນກັນຕາຍພີ່ນ້ອງ. ແມ່ນບໍ່? ບໍ່ກິນກໍຊິຕາຍ ຕ້ອງໄດ້ກິນ. ເກືອບໝົດພໍ່ແມ່ພີ່ນ້ອງ. ເຈີກັນຄລິບໜ້າເນາະ. ກໍຂອບໃຈສູ່ຄູ່ສູ່ຄົນທີ່ມາ. ພາໄປເບິ່ງຊີ້ນກວາງແດ່. ເບິ່ງຊີ້ນກວາງຫວາ? ມື້ໜ້າກ່ອນເນາະ. ເອົາ ໜ້າຈະເຂົ້າເບິ່ງ ອັນນັ້ນນະ. ນີ້ກະກູ້ໄດ້ ມັນແຫ້ງນະ. ມື້ອື່ນຈະເຂົ້າເບິ່ງ ໃຫ້ມັນແຫ້ງກ່ອນໜ້ອຍໜຶ່ງ. ຈາກລູສຸວັນ ແລະ ນາງນ້ຳທິບ Official USA ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາ ຜ່ານມາ ມາຊົມ ກິນເຂົ້ານຳກັນແຊບໆ. ຫວັງວ່າທຸກຄູ່ທຸກຄົນກິນເຂົ້າແຊບຄືກັນເນາະ.